ໄດ້ມີພິທີປິດຊຸດຮຽນທິດສະດີການເມືອງຂັ້ນກາງຮຸ່ນທີ 6 ແລະ ເປີດຊຸດຮຽນທິດສະດີການເມືອງຂັ້ນກາງຮຸ່ນທີ 7 ແລະ ທິດສະດີການເມືອງຂັ້ນຕົ້ນຮຸ່ນທີ 16 17 ແລະ 18 ພ້ອມທັງຫົວຂໍ້ສະເພາະໜ່ວຍພັກຮາກຖານບ້ານທີ່ຂຶ້ນກັບເຈັດຕົວເມືອງໃນນະຄອນຫຼວງວຽງຈັນ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 25 ສິງຫາ 2026 ໂດຍພາຍໃຕ້ການເປັນປະທານຮ່ວມຂອງສະຫາຍ ອະນຸພາບ ຕຸນາລົມ ເລຂາທິການສູນກາງພັກ, ເລຂາຄະນະບໍລິຫານງານພັກ, ຫົວໜ້າສະຖາບັນການເມືອງການປົກຄອງແຫ່ງຊາດ, ສະຫາຍ ພູທອນ ແກ້ວດວງມະນີ ຄະນະປະຈຳພັກ, ຫົວໜ້າຄະນະຈັດຕັ້ງນະຄອນຫຼວງວຽງຈັນ. ໃນພິທີ ສະຫາຍ ນາງ ວຽງພອນ ແກ້ວຄູນສີ ຄະນະບໍລິຫານງານພັກ, ເລຂາໜ່ວຍພັກຮາກຖານ, ຫົວໜ້າໂຮງຮຽນການເມືອງ ແລະ ການປົກຄອງນະຄອນຫຼວງວຽງຈັນ ໄດ້ຜ່ານສະຫຼຸບກ່ຽວກັບການຈັດຕັ້ງປະຕິບັດວຽກງານການຮຽນການສອນທິດສະດີການເມືອງຂັ້ນກາງຮຸ່ນທີ 6 ເຊິ່ງໄດ້ເລີ່ມການຮຽນການສອນມາຕັ້ງແຕ່ວັນທີ 2 ກຸມພາ 2026 ໂດຍມີນັກສຶກສາເຂົ້າຮຽນຈຳນວນ 57 ຄົນ, ຍິງ 22 ຄົນ ທີ່ມາຈາກ 29 ພາກສ່ວນພາຍໃນນະຄອນຫຼວງວຽງຈັນ ແລະ ມີ 13 ກຸ່ມວິຊາຮຽນ ແລະ ການລົງທັດສະນະສຶກສາປ້ອງກັນບົດຈົບຊັ້ນ. ຜ່ານການຄົ້ນຄວ້າຮ່ຳຮຽນຂອງນັກສຶກສາ ສາມາດຍາດໄດ້ຜົນງານຫຼາຍດ້ານໃນການຮ່ຳຮຽນ, ເຊິ່ງສະແດງອອກໃນການປະເມີນຜົນການຮຽນທັງໝົດ 15 ຄັ້ງ. ເຫັນວ່ານັກສຶກສາມີຄະແນນດີເລີດຈຳນວນ 720 ຄະແນນ ເທົ່າກັບ 71.15 ສ່ວນຮ້ອຍ, ຄະແນນດີຫຼາຍມີເຖິງ 283 ຄະແນນ ເທົ່າກັບ 27.58 ສ່ວນຮ້ອຍ. ນອກຈາກນັ້ນແມ່ນຄະແນນດີ. ການຮຽນການສອນໃນຄັ້ງນີ້ ເພື່ອເປັນການຍົກລະດັບຄວາມຮູ້ທາງດ້ານທິດສະດີ, ແນວຄິດໄກສອນພົມວິຫານ, ແນວທາງນະໂຍບາຍຂອງພັກ, ການຄຸ້ມຄອງລັດ, ເຮັດໃຫ້ຜູ້ເຂົ້າຮ່ວມມີທັດສະນະຫຼັກໝັ້ນຊົນຊັ້ນກຳມະກອນ, ເຊື່ອໝັ້ນຕໍ່ການນຳພາຂອງພັກ, ເຊື່ອໝັ້ນຕໍ່ອຸດົມການ ກໍຄືພາລະກິດໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ກໍຄືການພັດທະນານະຄອນຫຼວງວຽງຈັນ, ພ້ອມທັງສ້າງໃຫ້ພະນັກງານລັດຖະກອນຢູ່ໃນສູນກາງ ແລະ ນະຄອນຫຼວງວຽງຈັນ ໃຫ້ມີຄຸນທາດການເມືອງທີ່ໜັກແໜ້ນ, ມີຄວາມສາມາດໃນການຄຸ້ມຄອງ ແລະ ການຈັດຕັ້ງປະຕິບັດແນວທາງນະໂຍບາຍຂອງພັກ ໃຫ້ມີຜົນສຳເລັດຢ່າງແທ້ຈິງ. ໃນໂອກາດດຽວກັນນີ້, ໃນພິທີໄດ້ຜ່ານຂໍ້ຕົກລົງອະນຸມັດເປີດຊຸດຮຽນທິດສະດີການເມືອງຂັ້ນກາງຮຸ່ນທີ 7 ແລະ ມະຕິຕົກລົງເປີດຊຸດຮຽນທິດສະດີການເມືອງຂັ້ນຕົ້ນຮຸ່ນທີ 16 17 ແລະ 18 ພ້ອມທັງຫົວຂໍ້ສະເພາະໜ່ວຍພັກຮາກຖານບ້ານທີ່ຂຶ້ນກັບເຈັດຕົວເມືອງໃນນະຄອນຫຼວງວຽງຈັນ, ພ້ອມທັງຮັບຟັງທິດຊີ້ນຳຈາກສະຫາຍເລຂາທິການສູນກາງພັກ, ເລຂາຄະນະບໍລິຫານງານພັກ, ຫົວໜ້າສະຖາບັນການເມືອງການປົກຄອງແຫ່ງຊາດຕື່ມອີກ.